ເຂົ້າປະກັນນີ້ຢ້ານຖືກຕົ້ມຄືບໍລິສັດພີເອັສ ບາງຄົນກໍອາດຈະຄິດຄືລາວ. ຢາກໃຫ້ເບິ່ງຫຼາຍດ້ານນຳກັນ. ການເຂົ້າປະກັນນີ້ບໍ່ແມ່ນການລົງທຶນຄືພີເອັສ ແລະ ບໍລິສັດພີເອັສກໍບໍ່ແມ່ນບໍລິສັດປະກັນ. ການເຂົ້າປະກັນນີ້ບໍ່ແມ່ນການເອົາເງິນມາລົງທຶນເພື່ອໃຫ້ເກີດກຳໄລ ຫຼື ເພື່ອໃຫ້ໄດ້ດອກເບ້ຍ 50% 60% ຕໍ່ປີ ຄືດັ່ງພີເອັສນະ, ມັນຄົນລະເລື່ອງກັນ. ບໍລິສັດປະກັນຕັ້ງຂຶ້ນມາ, ອອກແບບມາເພື່ອມາຮັບຄວາມສ່ຽງໂດຍສະເພາະ. ຄົນທີ່ເຂົ້າປະກັນຄືຄົນທີ່ຝາກຄວາມສ່ຽງໃຫ້ປະກັນ. ຄວາມສ່ຽງນັ້ນຄືຄວາມສ່ຽງຫຍັງ? ຄວາມສ່ຽງເລື່ອງຊີວິດ, ເລື່ອງສຸຂະພາບ, ເລື່ອງເຈັບເລື່ອງເປັນ, ຄວາມສ່ຽງກ່ຽວກັບອຸບັດຕິເຫດ, ຄວາມສ່ຽງທີ່ຈະເກີດເລື່ອງການຫາຍະນະກ່ຽວກັບຊັບສິນ ແລະ ອື່ນໆ. ປະກັນມັນອອກແບບມາຄຸ້ມຄອງຄວາມສ່ຽງເຫຼົ່ານັ້ນ. ຫາກໃຜເຂົ້າປະກັນ ກໍໝາຍຄວາມວ່າບໍລິສັດປະກັນໄດ້ຮັບຄວາມສ່ຽງໃຫ້ຕາມສັນຍາກັນ. ໝາຍຄວາມວ່າ ຫາກຄວາມສ່ຽງທີ່ເຮົາບໍ່ຄາດຄິດນັ້ນເກີດຂຶ້ນ ແລະ ມີການສູນເສຍ ຫຼື ເສຍຫາຍ, ປະກັນກໍຈະມາຊົດເຊີຍໃຫ້ຕາມຈຳນວນເງິນ ຫຼື ຕາມຄວາມຮັບຜິດຊອບກັນຢູ່ໃນສັນຍາ. ຊີວິດຄົນເຮົານີ້ ຫາກເກີດການສູນເສຍແລ້ວ ອາດກະທົບໄປຮອດໝົດຄອບຄົວ, ໂດຍສະເພາະແລ້ວຜູ້ທີ່ເປັນເສົາຫຼັກຄອບຄົວ ຫຼື ຜູ້ທີ່ຫາລາຍໄດ້ຫຼັກເຂົ້າຄອບຄົວແຕ່ລະມື້ແຕ່ລະເດືອນ. ຫຼື ຫາກເກີດກໍລະນີມີບັນຫາເລື່ອງສຸຂະພາບ, ຕ້ອງໄດ້ເຂົ້າຮັບການປິ່ນປົວ ຫຼື ເປັນຜູ້ປ່ວຍຕິດຕຽງ, ໃຊ້ເງິນຈຳນວນຫຼາຍ, ບັນຫານີ້ກໍອາດຈະກະທົບກັບລາຍໄດ້, ກະທົບກັບເງິນເກັບທີ່ຫາມາທັງຊີວິດກໍເປັນໄດ້. ເສົາຫຼັກຄອບຄົວຄືບຸກຄົນທີ່ສຳຄັນ, ຄືຄົນທີ່ເຮັດໃຫ້ທຸລະກິດເດີນໄປໄດ້, ຄືຄົນທີ່ເຮັດໃຫ້ຄອບຄົວນີ້ມີຢູ່ມີກິນ. ຫາກມື້ໃດມື້ໜຶ່ງຫາກເສົາຫຼັກເກີດເປັນຫຍັງໄປກ່ອນ, ຄົນທີ່ຈະມາຫາເງິນແທນ, ຄົນທີ່ຈະມາຈັດການບໍລິຫານທຸລະກິດແທນ, ຈະໃຫ້ເໝືອນຜູ້ເກົ່ານີ້ກໍຄົງຈະເປັນໄປໄດ້ຍາກ. ອັນສິ່ງຕ່າງໆທີ່ຂ້າພະເຈົ້າເວົ້າມານີ້ລະ ມັນເປັນເຫດຜົນສຳຄັນທີ່ວ່າເປັນຫຍັງຄົນຈຶ່ງມາເຂົ້າປະກັນ ແລະ ເປັນຫຍັງບໍລິສັດປະກັນຈຶ່ງກໍ່ຕັ້ງຂຶ້ນມາ. ປະກັນນີ້ເປັນເຄື່ອງມືໜຶ່ງຂອງລັດຖະບານ. ທຸກໆປະເທດລ້ວນແຕ່ມີບໍລິສັດປະກັນ ເພື່ອມາແບ່ງເບົາພາລະຂອງລັດຖະບານ, ມາຊ່ວຍເຫຼືອບັນດາຄອບຄົວທີ່ອາດຈະເກີດວິກິດໃນຍາມທີ່ເຫດການບໍ່ຄາດຄິດເກີດຂຶ້ນ. ຖ້າໃຜເຂົ້າປະກັນ, ຜູ້ນັ້ນກໍມີປະກັນຄຸ້ມຄອງ. ຖ້າຜູ້ໃດບໍ່ເຂົ້າປະກັນ, ບໍ່ເຊື່ອປະກັນ, ກໍຕ້ອງຮັບຄວາມສ່ຽງເອົາໄວ້ເອງ, ຮັບບັນຫາເອົາເອງ. ຫາກທ່ານໃດມີຫຍັງຢາກສອບຖາມ, ກໍສາມາດຕິດຕໍ່ມາປຶກສາຂ້າພະເຈົ້າໄດ້ເນາະ. ຂໍຂອບໃຈ.